ສຳບາຍດີ ສະຫວັດດີທ່ານຜູ້ຊົມທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງລັດຄົນເດີນທາງ. ມື້ນີ້ຈະມາອັບເດດສະຖານະການນ້ຳຖ້ວມ ລວມທັງອັກຄີໄພ ໄຟໄໝ້ນຳ ຊັ້ນລຸ່ມນ້ຳຖ້ວມ ຊັ້ນເທິງໄຟໄໝ້ ທຸກຄົນເອີຍ. ເປັນຕາໜ້າສົງສານຊາວບ້ານເນາະ. ເຫດການນີ້ເກີດຂຶ້ນຢູ່ທີ່ປະເທດລາວ. ອັບເດດລ່າສຸດວັນທີ 2 ເດືອນ 10 ປີ 2025 ຫຼືວ່າວັນທີ 2 ຕຸລາ ພຸດທະສັກກະລາດ 2568 ທຸກຄົນເອີຍ. ນີ້ຄືພາບທີມງານກູ້ໄພກຳລັງຈະເຂົ້າໄປຊ່ວຍຜູ້ປະສົບໄພນ້ຳຖ້ວມທີ່ຕິດຢູ່ຕາມທ້ອງໄຮ່ທ້ອງນາທ້ອງສວນ ຕາມໝູ່ບ້ານຕ່າງໆ. ນີ້ຄືຊາວບ້ານເພິ່ນກຳລັງອົບພະຍົບອອກມາເນາະ, ຜູ້ອຸ້ມໄກ່ອຸ້ມກາກໍມີແຫຼະທຸກຄົນເອີຍ. ໂອ້ຍ ໜ້າສົງສານຊາວບ້ານເນາະ, ອຸ້ມລູກອຸ້ມຫຼານນີ້ ທັງຜູ້ເຖົ້າຜູ້ແກ່ ຜູ້ໜຸ່ມເດັກນ້ອຍ ຍິງສາວ ທັງເປັດທັງໄກ່ ເຂົ້າຂອງຫຍັງຕ່າງໆ. ຈຳນວນໜຶ່ງກໍຖືກນ້ຳພັດຫາຍໄປ, ຈຳນວນໜຶ່ງກໍເກັບກູ້ໄດ້, ແຕ່ວ່າສ່ວນຫຼາຍຈະບໍ່ເກັບໄດ້ເນາະ, ສ່ວນຫຼາຍຈະຫາຍໄປກັບນ້ຳ. ໂອ້ ໜ້າສົງສານ ສົງສານ. ປີນີ້ໂຫດຮ້າຍປ່າເຖື່ອນຂະໜາດເລີຍ, ສະຖານະການນ້ຳຖ້ວມນີ້ ໄພພິບັດທາງທຳມະຊາດນີ້ ບໍ່ຈັກໄຟໄໝ້ ບໍ່ຈັກນ້ຳຖ້ວມ ບໍ່ຈັກແຜ່ນດິນໄຫວເນາະ, ຄືຢູ່ທາງປະເທດເພື່ອນບ້ານກະໜັກໜ່ວງຫຼາຍທຸກຄົນເອີຍ. ສະຖານະການໂລກບໍ່ຄືເກົ່າແລ້ວທຸກມື້ນີ້, ທຸກຢ່າງກຳລັງປ່ຽນແປງໄປເທື່ອລະໜ້ອຍເທື່ອລະໜ້ອຍທຸກຄົນເອີຍ. ຈາກທີ່ບໍ່ເຄີຍເຫັນກໍເຫັນເນາະ, ດິນຍຸບດິນຫຍັງຢູ່ກາງສີ່ແຍກກໍມີ. ຢູ່ທາງປະເທດເພື່ອນບ້ານກໍຂໍເປັນກຳລັງໃຈໃຫ້ຜູ້ປະສົບໄພທຸກທ່ານຈົ່ງລອດພົ້ນຈາກວິກິດທັງປວງ. ແລະ ສະຖານທີ່ນີ້ກໍຄືບ້ານຫາດເດື່ອ ເມືອງໂພນໂຮງ ແຂວງວຽງຈັນ ພາກກາງຂອງປະເທດລາວທຸກຄົນເອີຍ, ກຳລັງຈົມຢູ່ໃຕ້ບາດານ. ປີນີ້ພະຍານາກຫຼິ້ນນ້ຳຫຼາຍ, ນ້ຳກໍເລີຍຖ້ວມ, ບໍ່ຈັກຈະລີ້ພາ ບໍ່ຈັກບົວລອຍ. ຈັກໜ້ອຍນີ້ກໍບໍ່ແມ່ນໂມຕາດໂມທາດອີກບໍ່ຊິມານີ້, ກຳລັງມີຂ່າວມາວ່າຈະມາອີກ. ໂອ້ ຂີ້ແຜ່ນີ້ ຈະໄປຮອດໃສເນາະ? ພໍແຮງຂະໜາດໃສ່ເຮືອ ເຄື່ອງຈັກ ເຄື່ອງຍົນນີ້ ສູບດຽວສອງສູບ ຂັບໄປກໍຍັງພໍແຮງເລີຍ ເພື່ອຊິຮອດຫັ້ນຮອດນີ້ເນາະ. ທໍ່ແພໄປກໍເຈີກະແສນ້ຳແຮງ ກໍຊິໜັກໜ່ວງອີກ, ແຕ່ກໍຈຳເປັນເນາະ ມັນບໍ່ມີທຸກຄົນເອີຍ. ອັນນີ້ຄືເຂດນະຄອນຫຼວງວຽງຈັນ ອັນນີ້ ທາງໄປທາງຊິອອກໃສ່ວັງວຽງທຸກຄົນເອີຍ. ອັບເດດລ່າສຸດວັນທີ 2 ຕຸລາ ປີ 2025 ທຸກຄົນເອີຍ. ຄືວ່າມວນນ້ຳນີ້ໄດ້ໄຫຼທະລັກເຂົ້າມາຖ້ວມຖະໜົນຫົນທາງ, ທາງສອງເລນຢູ່ຈຸດນີ້ ຖືວ່າຖ້ວມເປັນທີ່ລຽບຮ້ອຍແລ້ວ, ແຕ່ວ່າລົດກະບະ ລົດບັນທຸກໜັກນີ້ຍັງສາມາດສັນຈອນໄປໄດ້ຢູ່. ຈຸດນີ້ກໍຄ່ອນຂ້າງມີລົດທີ່ວ່າເດີນທາງມາສາຍນີ້ກໍແໜ້ນໜາ. ສັງເກດວ່າມີລົດຟອດ ແທັກເຕີ ຄູໂບຕ້ານີ້ກຳລັງຂັບເຄື່ອນມາ ແລ້ວກໍມີຄົນຍ່າງ, ຊາວບ້ານຈຳນວນໜຶ່ງກໍຍ່າງມາ, ລົດຟອດແທັກເຕີກໍຂັບມາຕາມຫຼັງມາ ຕາມມາ, ຄົນຍ່າງກໍຍ່າງນຳໜ້າ. ແຖວນີ້ນ້ຳຖ້ວມດຸນີ້ ລະວັງແບບວ່າລູກປືນລໍ້ລົດ ໃຜທີ່ວ່າເປັນລົດເກົ່າແດ່ຈັກໜ້ອຍນະ ຕ້ອງໝັ່ນກວດເຊັກສະພາບລໍ້ ສະພາບເຜົາ ສະພາບເຟືອງທ້າຍທຸກຄົນເອີຍ. ນ້ຳມັກເຂົ້າ ເລື່ອງນີ້ນີ້ບໍ່ລະເຫັນກັບຕາເລີຍ. ລົດຂອງອ້າຍຂອງປະຫຼັດນີ້ ໄປລຸຍນ້ຳມາດຸໆ ແລ້ວບໍ່ຄ່ອຍໄດ້ເຊັກເຟືອງທ້າຍ ບໍ່ຄ່ອຍໄດ້ເຊັກເຜົາ, ບັດສຸດທ້າຍແລ້ວ ສິ້ນກັນນ້ຳມັນຫ້ຽນ ແລ້ວນ້ຳລະເຂົ້າຢູ່ຫັ້ນ. ຍິ່ງລົດໃຜທີ່ເປັນລົດເກົ່ານີ້ ຍິ່ງຕ້ອງໄດ້ເຊັກດຸໆເນາະ. ໄປຂີ່ລຸຍນ້ຳບຸນ້ຳແບບນີ້ນີ້ ຫຼັງຈາກຂຶ້ນໄປວິດນີ້ຕ້ອງໄປເຊັກ. ຖ້ານ້ຳມັນເຂົ້າເຟືອງທ້າຍນີ້ຖືວ່າອັນຕະລາຍເລີຍທຸກຄົນເອີຍ, ເຟືອງທ້າຍແຕກເສັດເລີຍ. ເຂົ້າລູກປືນລໍ້ນີ້ກະຊິບໍ່ປານໃດ, ຖ້າເຂົ້າເຟືອງທ້າຍນີ້ອັນຕະລາຍເລີຍ. ສ່ວນຫຼາຍລົດກະບະເປັນວີໂກ້ ເປັນຟໍຈູເນີ ຈີບຟໍຈູເນີ ແລ້ວກໍເປັນຣີໂວ ເປັນຈະພວກນີ້ນີ້ ນ້ຳມັກເຂົ້າຂະໜາດເລີຍເຟືອງທ້າຍ. ອັນນີ້ຂະໜາດຝົນຕົກກໍຍັງລຸຍງານແຕ່ງເດີທຸກຄົນເອີຍ. ໂອ້ ອັນນີ້ທ່າວັງຊ້າງ ໃນວັດວັງຊ້າງ ທ່າວັດວັງຊ້າງ ອັນນີ້ຖືວ່າຈົມຢູ່ໃຕ້ບາດານລຽບຮ້ອຍນີ້. ພະຍານາກຫຼິ້ນນ້ຳດຸຂະໜາດເລີຍປີນີ້ນະທຸກຄົນເອີຍ. ວັດປ່າແຫ່ງນີ້ຢູ່ເຂດເມືອງໂພນໂຮງ ແຂວງວຽງຈັນເດີທຸກຄົນເດີ. ວັດປ່າວັງຊ້າງ ເມືອງໂພນໂຮງ ແຂວງວຽງຈັນ. ນີ້ອາດຕະມາເພິ່ນກໍໄດ້ແຕ່ພາວະນາໃຫ້ນ້ຳລົດລົງໄວໆເນາະ ໃຫ້ພະຍານາກເຊົາຫຼິ້ນນ້ຳ. ອັນນີ້ເປັນຄວາມເຊື່ອຂອງບຸກຄົນເດີພີ່ນ້ອງເດີ. ກໍເວົ້າໄປຜ່ອນຄາຍ ຄາຍຄຽດໄປເນາະ. ໂອ້ ວັດນີ້ຖືວ່າເປັນວັດປ່າທີ່ມີ ຄ່ອນຂ້າງມີຖ້ຳມີຫຍັງ ມີອຸໂມງ. ສະພາບຊາວເມືອງໂພນໂຮງຖືວ່າຮັບພາລະໜັກປີນີ້ເນາະ. ບາງໝູ່ບ້ານກໍໄດ້ຍິນຊາວບ້ານຈົ່ມວ່າບໍ່ເຄີຍຖ້ວມ 40 ປີຢູ່ມາຫາກະຖ້ວມປີນີ້ທຸກຄົນເອີຍ. ສະພາບນ້ຳຖືວ່າໄຫຼທະລັກເຂົ້າບ້ານເຮືອນຂອງເຂົາເຈົ້ານີ້. ຊຸມນີ້ຫາປູຫາປາ ຕຶກສະດຸ້ງຫາປານີ້ ພິກວິກິດ ເປັນໂອກາດອີກແລ້ວທຸກຄົນເອີຍນີ້. ບໍ່ຮູ້ວ່າໄດ້ປາຫຼືບໍ່ເນາະ ແຕ່ວ່ານ້ຳແດງໆແບບນີ້ໜ້າຈະໄດ້ເນາະ. ອັນນີ້ບໍ່ຖ້ວມສູງປານໃດຢູ່ຈຸດນີ້ ແຕ່ວ່າຢູ່ທ້າຍໆຄລິບຈະຖ້ວມສູງເດີພີ່ນ້ອງເດີ. ກັບມາທີ່ນະຄອນຫຼວງວຽງຈັນຄືເກົ່າເນາະ ວັນທີ 2 ຕຸລາ ປີ 2025. ອັນນີ້ນີ້ຕອນບ່າຍເດີພີ່ນ້ອງເດີ ສະຖານະການຕອນບ່າຍ. ເມື່ອກີ້ນີ້ເປັນສະຖານະການຕອນເຊົ້າເນາະ. ນີ້ ຮຽບຮ້ອຍ ເສັດຮຽບຮ້ອຍ. ບ້ານຫຼັງນີ້ກໍຖືວ່າເປັນບ້ານທີ່ງາມຫຼາຍເນາະ ມີກຳແພງ ມີຮົ້ວ ມີຫຍັງ ແຕ່ວ່ານ້ຳນີ້ໄຫຼທະລັກເຂົ້າໄປແລ້ວ ຖ້ວມຮຽບຮ້ອຍແລ້ວ. ຫຼັງນີ້ກໍເຮັດແຕ່ຫຼັງຄາ ສັງເກດເບິ່ງສອງສາມພາບນີ້ຈະເຮັດແຕ່ຫຼັງຄາຂອງໝູ່ບ້ານເດີພີ່ນ້ອງເດີ. ແຖວນີ້ຄ້າຍໆກັບເປັນໝູ່ບ້ານຈັດສັນເນາະພີ່ນ້ອງເນາະ ຄ້າຍໆກັບເປັນໝູ່ບ້ານຈັດສັນ ແຕ່ວ່າແຖວບໍລິເວນນີ້ເປັນລັກສະນະໜອງເລີຍ. ນີ້ ແຖວນີ້ເຊັ່ນດຽວກັນ ຄ້າຍໆກັບໝູ່ບ້ານຈັດສັນ. ໂອ້ ເສຍຫາຍໜັກໜ່ວງ. ນະຄອນຫຼວງວຽງຈັນ ຂອບເຂດເທດສະບານ ຄ້າຍໆກັບເປັນທົ່ງພຽງຫັ້ນລະພີ່ນ້ອງເອີຍ. ອັນນີ້ສະພາບຂົວ ສະພານ ຕົວນ້ຳນີ້ຂຶ້ນສູງໄປແລ້ວ ຂຶ້ນສູງແລ້ວ ໃກ້ຈະຈຸແລ້ວ ນ້ຳປ່າໄຫຼຫຼາກແຮງຂະໜາດເລີຍ. ທາງສະຫວັນນະເຂດທາງນີ້ນີ້ ຝົນນີ້ໄດ້ຢຸດມາ 2 ວັນແລ້ວທຸກຄົນເອີຍ ແຕ່ວ່າທາງເໜືອໆ ທາງນະຄອນຫຼວງວຽງຈັນ ທາງປາກຊັນ ບໍລິຄຳໄຊ ຂຶ້ນໄປທາງເໜືອນີ້ ຝົນຍັງຕົກຢູ່ເດ້. ໄດ້ຂ່າວວ່າຈະມາເພີ່ມອີກ ເປັນພາຍຸຫຍັງໂມຕາດບໍ ມີຫຍັງນີ້ແຫຼະ ປະມານນີ້ທຸກຄົນເອີຍ. ອັນນີ້ຄືພາບທີມງານກູ້ໄພເຂົ້າໄປຊ່ວຍເຫຼືອ ບໍ່ວ່າຈະເປັນທະຫານ ຕຳຫຼວດເນາະ ມີຊາວບ້ານພັກຊົ່ວຄາວຢູ່ໃນຈຸດ ອັນນີ້ຈຸດຫຼົບໄພ ຈຸດໜີນ້ຳ. ໝູພີ່ນ້ອງເອີຍ ຕາສົງສານເນາະ. ອັນນີ້ເຈົ້າໜ້າທີ່ຕຳຫຼວດທະຫານເຂົ້າມາຊ່ວຍເຫຼືອ ສະຖານະການຖ້ວມລິບເລີຍພີ່ນ້ອງເອີຍ. ໂອ້ຍ ນີ້ນະ ອັນຕະລາຍຮ້າຍແຮງຂະໜາດເລີຍປີນີ້ນະ. ສະຖານະການຫຼັງນ້ຳລົດກໍຊິເປັນປະມານນີ້ນີ້ ມີແຕ່ຂີ້ຕົມຂີ້ໂຄນໄຫຼເຂົ້າມາທັບຖົມ ຕາກເສື່ອນອນເສື່ອຫຍັງຕາມທາງ ປະຊາຊົນກໍໄດ້ຕາກເສື່ອນອນນີ້ຕາມທາງ ມັນບໍ່ມີບ່ອນຕາກພີ່ນ້ອງເອີຍ ອາໄສພັກເຊົາແລ້ວກໍຕາກຕາມແຄມທາງແຄມຖະໜົນນີ້ລະ. ໂອ້ຍ ປີນີ້ໂຫດຮ້າຍປ່າເຖື່ອນຂະໜາດ. ຍັງອີກລູກໜຶ່ງເນາະ ພາຍຸນີ້ໜ້າຈະຍັງອີກລູກໜຶ່ງ ໜ້າຈະປະມານນັ້ນທຸກຄົນ ແລ້ວກໍລະເບີດປີນີ້. ອັນນີ້ກໍເບດ ສະຖານທີ່ແຫ່ງນີ້ແມ່ນເຂດບ້ານນ້ຳແຈ້ງ ເມືອງໂພນໂຮງ ແຂວງວຽງຈັນ ພາກກາງຂອງປະເທດລາວ. ລົດບັນທຸກນີ້ກໍຊິໄຄແດ່ ສ່ວນລົດກະບະ ລົດເກັງກໍຊິລຳບາກໃນການເດີນທາງໃນຄັ້ງນີ້. ຈາກນັ້ນບັນດາເຂື່ອນໄຟຟ້ານ້ຳຕົກຕ່າງໆ ກໍໄດ້ເລັ່ງປ່ອຍນ້ຳເນາະທຸກຄົນເນາະ. ຖ້າບໍ່ເລັ່ງປ່ອຍອອກກໍຢ້ານເຂື່ອນແຕກ ແຮ່ງຊິອັນຕະລາຍກວ່າເນາະ ຈຳເປັນຕ້ອງໄດ້ປ່ອຍນ້ຳອອກ. ຖ້າບໍ່ປ່ອຍກໍຊິອັນຕະລາຍຮ້າຍແຮງທຸກຄົນເອີຍ. ອັນນີ້ເຂື່ອນນ້ຳເທີນ ເຂື່ອນນ້ຳເທີນ 1 ຖືວ່າໄດ້ເລັ່ງປ່ອຍນ້ຳອອກເຊັ່ນດຽວກັນ. ຈາກນັ້ນກໍມາເບິ່ງທາງໃຕ້ນີ້ກໍໄດ້ມີການເອົາປາເນາະ ຈາກລີຈາກຕ້ອນກໍໄດ້ປາຫຼາຍເດ້ ເບິ່ງເຂົ້າເຕັມລີເຕັມຕ້ອນຢູ່. ໂອ້ ໝານໆໆໆ ເອົາ ນ້ຳກໍຖ້ວມ ວິກິດເປັນໂອກາດເອົາປາ ປາຫຼາຍໆ ເຂົ້າລີເຂົ້າຕ້ອນ ເຂົ້າໂຕ່ງເຂົ້າເຈົ້າ ຕາສະອອນເນາະພີ່ນ້ອງເນາະ. ອັນນີ້ຄືພາບທາງເຂດຈຸດສຸມລະໂກ ເມືອງເຊໂປນ ແຂວງສະຫວັນນະເຂດ ພາກກາງຂອງປະເທດລາວ. ນ້ອງໆໜູໆກຳລັງຈະໄປໂຮງຮຽນ ໄປຮ່ວມພິທີ ບໍ່ແມ່ນໄປໂຮງຮຽນ ໄປຮ່ວມພິທີສະເຫຼີມສະຫຼອງອີ່ຫຍັງວັນ ກ່ຽວກັບຊາວບ້ານແຖວນັ້ນແຫຼະທຸກຄົນເອີຍ ຢູ່ຟາກນ້ຳຟາກນັ້ນ. ປົກກະຕິກໍເປັນຖະໜົນຫົນທາງຫັ້ນແຫຼະນີ້ ແຕ່ວ່ານ້ຳຖ້ວມກໍເລີຍຂີ່ເຮືອຂີ່ແພໄປ. ອັນນີ້ກໍສະພາບບ້ານນີ້ຖືວ່າ ໂອ້ຍ ລິບໆເລີຍແຖວນີ້. ປົກກະຕິຜູ້ຄົນທີ່ມາໝູ່ບ້ານນີ້ ຫຼືວ່າຊາວບ້ານຈະຂີ່ລົດເນາະ ເລາະກາງໝູ່ບ້ານ, ແຕ່ວ່າປັດຈຸບັນແມ່ນຂີ່ເຮືອ ຂີ່ເຮືອຂີ່ແພ. ອັນນີ້ຄືສະພາບການດຶງລົດເລີຍ ດຶງລົດມໍໄຊ ລົດຈັກ ຂຶ້ນຕາຝັ່ງ. ຫຼັງຈາກທີ່ວ່າຈະຂ້າມມາຟາກໝ່ອງນີ້ ມາໄດ້ຟາກໝ່ອງນັ້ນ ມາຟາກໝ່ອງນີ້ ໃຊ້ວິທີນີ້ແຫຼະ ດຶງຂຶ້ນວິນຂຶ້ນເລີຍທຸກຄົນເອີຍ. ໂອ້ ຖືວ່າອັນຕະລາຍຂະໜາດເລີຍເນາະ. ອັນນີ້ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ. ສະຖານທີ່ແຫ່ງນີ້ຄືສະຖານທີ່ຈະອອກສູ່ໂຕເມືອງ ຈະເຂົ້າໃນເມືອງ ພີ່ນ້ອງເອີຍ. ນີ້ ສາຍນ້ຳເຊບັງຫຽງໄດ້ດັນຂຶ້ນມາ ຍູ້ຂຶ້ນມາ ເຮັດໃຫ້ນ້ຳນີ້ໄຫຼທະລັກເຂົ້າບ້ານເຮືອນ ໄຫຼຂ້າມຖະໜົນ. ປີນີ້ນີ້ຮອບທີສອງທີສາມເລີຍທຸກຄົນເອີຍ. ໝູ່ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ. ໝູ່ບ້ານນີ້ນີ້ຖືວ່າເປັນໝູ່ບ້ານຂອງຄົນຊົນເຜົ່າຜູ້ໄທເດ້. ບັນດາຊາວບ້ານນີ້ ແຖວນີ້ບໍລິເວນເຂົາເຮັດບຸນບັ້ງໄຟ ຫຼືວ່າຫ້າງຈຸດບັ້ງໄຟແຖວນີ້ແຫຼະ. ງານໃຫຍ່ເດ້ ທຸກໆປີຈະມີງານໃຫຍ່ ງານບຸນບັ້ງໄຟ. ມີທັງບັ້ງໄຟໝື່ນ ບັ້ງໄຟແສນ ບັ້ງໄຟລ້ານ ແລ້ວກະສ່ວນຫຼາຍກໍມາແຕ່ຝັ່ງໄທພຸ້ນແຫຼະ ມາແຕ່ຍະໂສທອນ ມາແຕ່ຫຼາຍໆ ມາແຕ່ທ່າໂພ ຫົວຫາດ ທາງຝັ່ງລາວເຮົາກະເປັນບັ້ງໄຟຄາຍດັງໆໝົດນີ້. ປາສຸກຊິຫຼາຍຢູ່ແຖວນີ້ເນາະທຸກຄົນເນາະ. ສະພາບຫົນທາງນີ້ ຊາວບ້ານທີ່ວ່າຂີ່ລົດຈັກລົດຫຍັງນີ້ກະບໍ່ກ້າຈະຂ້າມ ມີແຕ່ລົດກະບະລົດໃຫຍ່ທີ່ຂ້າມໄດ້. ຖະໜົນອັນນີ້ຖືວ່ານ້ຳນີ້ຂຶ້ນສູງແຮງ. ສະຖານະການຕອນບ່າຍຂອງມື້ນີ້ ອັນນີ້ສະພາບການເສັ້ນທາງສາຍເໜືອທຸກຄົນເອີຍ. ໃຊ້ລົດຕັກສອງຄັນລາກລົດ ອັນນີ້ນີ້ ລົດພ່ວງນີ້ ໜ້າຈະບັນທຸກປູນ ຖ້າບໍ່ແມ່ນບັນທຸກປູນກະໜ້າຈະແມ່ນເຂົ້າສານເນາະພີ່ນ້ອງເນາະ. ແລ້ວມີລົດຕັກຄັນໜຶ່ງອີກດັນດິນ ບໍ່ແມ່ນດັນດິນ ດັນທ້າຍລົດພ່ວງຄັນນີ້. ດັນ ດັນ ດັນ. ອັນນີ້ທ່າວັດຈັນ ນະຄອນຫຼວງວຽງຈັນ ສປປ ລາວ ພາກກາງຂອງປະເທດລາວ. ລະດັບແມ່ນ້ຳຂອງ ແມ່ນ້ຳໂຂງນີ້ເພີ່ມລະດັບຂຶ້ນສູງຫຼາຍແລ້ວເດ້. ສະຖານະການຕອນບ່າຍຂອງມື້ນີ້ ເບິ່ງບໍ່ຈັກຂອນໄມ້ຂອນຫຍັງໄຫຼມາແລ້ວທຸກຄົນເອີຍ. ນ້ຳຂຶ້ນສູງ ເພີ່ມລະດັບຂຶ້ນສູງ ແລ້ວກໍເປັນນ້ຳສີແດງ ນ້ຳນີ້ຂຸ່ນຕຸ້ຍໆຢູ່. ນ້ຳກຳລັງເພີ່ມຂຶ້ນສູງຂຶ້ນ ສູງຂຶ້ນ. ມາເບິ່ງການເອົາລົດຈັກຂ້າມແມ່ນ້ຳສາຍນ້ອຍໆ ສາຍນີ້. ນີ້ລົດຈັກລົດມໍໄຊໃສ່ກັບບ່ວງລົດແມັກໂຄຄັນນີ້ໄປ. ດຽວມາລຸ້ນນຳກັນວ່າຈະລອດຫຼືບໍ່ທຸກຄົນເອີຍ. ເຮົາເບິ່ງກະຊິສຽວໆຢູ່ເດ້ ເພາະວ່າມັນມີແຕ່ຂີ້ຕົມຂີ້ໂຄນມື່ນໆເນາະ. ຢ້ານພະລາດນີ້ກະຕົກນີ້ກະພໍແຮງແລ້ວທຸກຄົນເອີຍ. ແຕ່ວ່າຂໍໃຫ້ປອດໄພເນາະ. ດຽວມາລຸ້ນນຳກັນ. ໂອ້ ຈຳເປັນເນາະ ຊິຍົກຂ້າມກະນ້ຳກະແຫ້ງ. ນ້ຳຫ້ວຍສາຍນ້ອຍໆນີ້ກຳລັງໄຫຼມາ ກຳລັງແຫ້ງ ຈຳເປັນຕ້ອງໃຊ້ແມັກໂຄນີ້. ໂອ້ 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 ຄ່ອຍໆ ຄ່ອຍໆ ໂອ້ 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 ຕົກມາຖືວ່າເສັດເລີຍ ລົດຈັກລົດມໍໄຊນີ້. ຈັກຊິຫາຍໄປທາງໃດແລ້ວ ນ້ຳໃນເບິ່ງໄຫຼແຮງແທ້ນີ້. ເອົາ ມາລຸ້ນນຳກັນ ຄ່ອຍໆ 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 ໂຊເຟີ. ໂອ້ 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 ຄ່ອຍໆ ຄ່ອຍໆ ຢ້ານລົດຈັກນີ້ຕົກ ຫຼົ່ນອອກແຕ່ຫັ້ນແລ້ວ ພໍແຮງແລ້ວນະ. ຄ່ອຍໆ ຄ່ອຍໆ ຄ່ອຍ ຄ່ອຍ ເອົາ ຈະວິດແລ້ວ ຍັງອີກໜ້ອຍໜຶ່ງ ວິດແລ້ວບາດນີ້. ເອົາ ຄ່ອຍໆວາງລົງ ແຕ່ຕອນເອົາອອກນີ້ງ່າຍເດ້ ຕອນເອົາອອກງ່າຍນີ້. ປະຫວັດສາດເດີ ນ້ຳຖ້ວມທາງບ້ານຂ້ອຍ ແຖວຫີນລັບນີ້ນະ. ອັນນີ້ທາງໄປບ້ານຂ້ອຍເອງເດ້ນີ້. ຢູ່ມາຈົນວ່າໄດ້ 40 ກວ່າປີນີ້ ບໍ່ເຄີຍເຫັນນ້ຳຖ້ວມປານນີ້ຈັກເທື່ອ ພີ່ນ້ອງເອີຍ. ເຫັນໄໝ? ອັນນີ້ຂົວທາງໄປບ້ານຂ້ອຍເອງ ຂົວຢູ່ຫ້ວຍອີເລີດ ໃຕ້ທາງດ່ວນຫັ້ນນະ. ຂໍສະແດງຄວາມເສຍໃຈກັບຜູ້ເສຍຫາຍທຸກຄົນເອີຍ. ຊັ້ນລຸ່ມຊັ້ນລ່າງນີ້ກະນ້ຳໄຫຼທະລັກເຂົ້າມາຊັ້ນເທິງ ກະຄືທີ່ເຫັນນັ້ນແຫຼະ ຄືພາບທີ່ໄດ້ເຫັນທຸກຄົນເອີຍ. ອັນນີ້ຊາວບ້ານກຳລັງຊຸນລະມຸນກັນຢູ່ ຮູ້ວ່າຈະຊ່ວຍເຫຼືອກັນຈັ່ງໃດເນາະ. ກໍບໍ່ຮູ້ສາເຫດວ່າມັນເປັນຈັ່ງໃດເນາະ ມັນຄືເກີດເຫດການແບບນີ້. ໜ້າຈະເປັນໄຟຟ້າລັດວົງຈອນຫຼາຍກວ່າ ຫຼືວ່າຈັ່ງໃດ.